ສະບາຍດີພີ່ນ້ອງ and hello everybody. We speak both English and Lao in this video to the extent possible. ຊິເວົ້າສອງພາສາ ໄດ້ພາສາລາວກັບພາສາອັງກິດ. ດຽວນີ້ພວກເຮົາຊິພາກັນໄປເກັບໄຂ່ເນາະ. ເກັບໄຂ່ ເກັບໄຂ່ ເກັບໄຂ່ຫີນ ເກັບໄຂ່ຫີນ ນ້ຳກໍນະ ຢູ່ບ້ານ ບ້ານລ່ອງຍາ ບ້ານລ່ອງຍາ ຢູ່ແຂວງອຸດົມໄຊ. We're gonna go pick or gather. We're gonna go gather river algae, river weed. This is gonna be exciting. We're gonna see how much we can get. It's something I've never done before. Actually, many of us here have not done it before. And there are many of us. I don't know if you can see people in the back of the truck, but ຫຼາຍຄົນໄປນຳກັນ. ໄປຫຼາຍຄົນມັນຈະຄ່ອຍມ່ວນ. ທາງໄປນີ້ເປັນແບບຊີ້. ບ້ານນີ້ມີປະມານ 85 86 ຄອບຄົວວ່າຊັ້ນເນາະ. ອໍ ໜ້ອຍ ຍ່າງມາ ກຳແພງເນາະ. That's so cute. ວ້າວ ຂອງແທ້ແລ້ວນັ້ນນະ. ໂອ້ ໃສ ນີ້ແຫຼະ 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 ເຮືອນຫຼັງນີ້ແຫຼະ ເຮືອນຫຼັງນີ້. ອໍ ເຮືອນຮື້ແທ້ໆວ່າຊັ້ນນີ້. Yeah, this is ມັນບ້ານຮື້ເນາະ ບ້ານຮື້. ອໍ ນີ້ແຕ້ມເພັດນະ ແຕ້ມເພັດ. ເອີ ນີ້ແຕ້ມເພັດ ເອົາໄປຕຳເພັດນັ້ນແຫຼະ. ອໍ ເດ້ ເຮັດປາສາດຢູ່ນີ້ແຫຼະ ເພິ່ນນະ. ບໍ່ ໄປກ່ອນ ຫົວເດີ ມັນກໍຊິໄປນຳບໍ່? ເອົາກະແຈກ່ອນ. ເອີ ພໍມີຮົ້ວບໍ່? ປາສາດເພິ່ນກຳລັງເຮັດນະ ຈະໄດ້ອອກ ອໍ ຫຼັງຄານີ້ ມື້ນີ້. ຄືແປ້ນເກັດເດ້ເນາະ ແຕ່ຈິງເອົາເຈ້ຍເຮັດໄດ້ ເອົາເຈ້ຍເຮັດ ຕັດແລ້ວກໍປູສີ ກໍຄືແປ້ນເກັດ. He's talking about those little houses there. They're kind of like spirit houses that you see in front of people's houses, temples. They make those to sell, and they sell for a few hundred. Anywhere from 250 all the way up to 400 or $500. We actually went to a factory that makes those, and it's amazing, actually. You could actually fit a human body can fit into those things, like monks sometimes will sit inside one of those things, I was told. Oh, sounds like we're gonna get out. ລົງລົດກ່ອນບໍ່? ໄປ ໄປເບິ່ງກັນໄປ. ໂອເຄ ເອົາ ລົງໄປເບິ່ງກັນກໍໄດ້. Let's ໄປເບິ່ງກ່ອນ ແລ້ວຄ່ອຍໄປຕໍ່. Always an adventure. ເອົາ ລົງໄປເບິ່ງກ່ອນ. Let's check out these little houses. I'm sure that's not the right word. Let me know in the comments if you know. ນີ້ເຂົາເຈົ້າເອີ້ນວ່າຈັ່ງໃດ? ງານນີ້ spirit shrine or shrine ພາສາອັງກິດບໍ່ຮູ້ເວົ້າ. ນີ້ບັກນ້ອຍນີ້ເປັນຫຍັງ? Wow, look at the detail. Ooh, you're cute, buddy. ເປັນຕາແພງເນາະ. ອໍ ໂອ້ ກະດາດເປັນສິລະ ເຂົາເຈົ້າເອົາສີທາ ມີສີຂຽວ ສີແດງ ງາມຫຼາຍ ເຮັດເຮືອໄຟ ງາມຫຼາຍ. ເອີ ຫຼັງນີ້ ໂອ້ ຄັກເນາະຫຼັງນັ້ນ. Oh my god. ວ້າວ ໃຊ້ເວລາຫຼາຍປານນີ້ນີ້ ຈັກມື້ຈັກດົນປານໃດ ຈັກຄົນແລ້ວນີ້ຫຼັງໜຶ່ງນີ້ ແບບ 10 ປາຍມື້ 10 ປາຍມື້ເນາະ. ໂອ້ ວ້າວ Takes over 10 days to complete one of these. Like that one will take over 10 days. ໂອ້ ຕົວນີ້ຢູ່ກໍໄດ້ເດ້ນີ້. Wow, look at how many of them there are. Wow. So they use staples, a lot of staples in putting these together. Wow. Wow, so you can make as big as you want and then so small. ແມ່ນ ເຮັດໃຫຍ່ເຮັດນ້ອຍປານໃດກໍໄດ້. ສີ່ແພັກ. ໂອ້ ໝາຍວ່າຫຍັງ? ສີ່ແພັກ. ໂອ້ ກະດາດ ກະດາດ ເອີ ກະດາດສີ່ແພັກ. ເອີ ເຈ້ຍ ເອີ ຄັກໆ. ວ້າວ ຫຼັງຄາລຽບຮ້ອຍແລ້ວ ເຫັນບໍ່? ແມ່ນ ງາມ ຄືເຮືອນແທ້ເລີຍ. ແມ່ນ ເນາະ ຄືເຮືອນແທ້ເລີຍ. ດຽວເບິ່ງ. Wow, looks like a real house from far away. Takes a lot of work. Yeah. Right? Yep. Carve these out. Wow. Is this? Yeah. One of these are pre-made. Yeah. Yeah, I mean, I'm sure they have their system down, you know. Awesome. ໂອ້ ອ້າວ ຄືວ່າໄປຈີນມາແລ້ວ. ອໍ ໃຈໄຂ່ວ່າຊັ້ນ ໃຈໄຂ່ວ່າຢູ່ ເບິ່ງ. ມາທົ່ວບ້ານນີ້ໜ້ອຍໜຶ່ງ. Wow, they really live like ທຳມະຊາດ. Yeah. ທຳມະຊາດແທ້ໆເລີຍນີ້ ພຸ້ນນະ. This is organic living. Living off the land. I was talking to one of the residents, and he was saying that, you know, they don't get much fish in the river anymore. Water's real low. You can see the water level there is real low because of the dams that have been built nearby by the Chinese. So that ສະບາຍດີ ສະບາຍດີ. So that has definitely impacted people's lives here. ຊື້ໄຂ່ຊ່ວຍເລີຍ ໄທບ້ານແທ້ໆເລີຍ. ໂລໜຶ່ງ 50. ໂລລະ 50 ຕໍ່ ຕ້ອງໄດ້ຕໍ່ ໄດ້ໃຫ້ພ້ອມ ຕ້ອງໄດ້ຕໍ່ ບໍ່ມີຫັກ ຕໍ່ ຕໍ່. ເອົາບໍ່? ແຊບເດ້. ນອນພີ້ກໍເຫັນ ເຮັດອອກໄຂ່ພີ້ກໍເຫັນ. ຊິເຮັດອອກໄຂ່ໃຫ້ກິນ ນອນບໍ່ມື້ນີ້? ນອນຍາມບໍ່? ນອນຍາມ. ເປັນແບບຊີ້ເນາະ ໃຈເນາະ. ໂອ້ ອັນນີ້ແບບ ໝາຍວ່າ ໃຈນີ້ໝາຍວ່າບໍ່ໃຫ້ມັນ ບໍ່ໃຫ້ມັນມີຫັດ ບໍ່ໃຫ້ມັນມີຫັດ. ໂອ້ ໄກ່ຈະໃຫຍ່ນີ້ນະ. ໂດຍ ໄກ່ຈະໄອ້ອອກກິນ. ຕົວນີ້ ໄກ່ອອກແມ່ນບໍ່ນີ້? ເອີ ໄອ້ອອກກິນອັນນີ້ນະ. ໂອ້ ຈັ່ງໃດຮູ້ວ່າເອົາຕົວໃດໄວ້ອັນນ່າ ໄວ້ອັນນ່າ ຊາມຕົວໃດ? ອັນນີ້ ອັນນັ້ນນີ້ ອັນມັນໄຂ່ໝື່ນ. ອັນນີ້ໄຂ່ໝື່ນ ໄຂ່ໝື່ນ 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 ຈະໄປເຮັດໄຂ່ແຜ່ນ. ເອີ ໄວ້ເຮັດໄຂ່ແຜ່ນນັ້ນນະ. ນີ້ອັນອອກກິນ ອອກກິນແຊບເນາະ. ເຮັດໝົກ ເຮັດໝອກກິນ. ເອີ ໂດຍ ແລ້ວກໍລ້າງ ບໍ່ແມ່ນທຳມະດາບໍ່ນີ້? ເອີ ລ້າງຊັກດັກ ໂອ້ ຊັກໄລ່ ຊັກໄລ່. ໂອ້ ໂອ້ ມັນມີຫັດດູ ມັນມີຫັດເນາະ. ເອີ ໂດຍ ຊັກໄລ່ ຊັກໄລ່. ໂອ້ ໂອ້ ເພື່ອຊິໄດ້ກິນ. ໜາວ ໄປ ໄປເກັບໄຂ່. ອາແມນດາ ລອງທຳທ່າໄປນັ່ງ ເກັບໄຂ່ ນັ່ງຜິງໄຟບັດນີ້. ແມ່ນເນາະ ເອີ ບໍ່ໄດ້ມີບັນຍາກາດເດ້ຫັ້ນ. ແນ່ນອນ ລຸງພັນໄດ້ອອກອັນໄປອັນອາເມລິກາ. ບໍ່ເປັນຫຍັງ ບໍ່ເປັນຫຍັງ. ຈະແມ່ນເປັນຕາຮັກ. ບາຍບາຍບັກຫຼ້າ ບາຍບາຍ ພໍ້ກັນເດີ ບາຍບາຍ ບາຍບາຍ. ໂອເຄ ໄປກັນເດີ ໂຊກດີເດີ. ໂອເຄ ໂດຍ ໂຊກດີ ໄປກ່ອນ. All right, to the river we go.